ຽເດີ ບໍ່ຕ້ອງຕົກໃຈເດີ. ນ້ຳຊິໄຫຼໄປແລ້ວ ໄຫຼແລ້ວ ນ້ຳດັ່ງເດີມຍັງນ້ຳໜຶ່ງເນາະ. ເຈົ້າ ເຈົ້າ ເຈົ້າ. ຈັ່ງໃດມາ ໄດ້ບໍ່? ໄດ້ມາ. ຄິດວ່າສອງບັ້ງນີ້ແມ່ນຈູດນຳກັນ ສີຂຽວໆນະ ບັ້ງສີຂຽວນະ. ຂອງເຢັນໆເດີ ຕິດຕາມເບິ່ງເນາະ. ຂຶ້ນສູງໆ ລົງຊ້າໆ ໄດ້ເວລາຫຼາຍໆ ເພິ່ນວ່າເນາະ. ກຳມະການຊິນັບໃຫ້ເນາະ ກຳມະການຊິນັບໃຫ້ເດີ. ຕິດຕາມມາລາທອນບັ້ງໄຟ. ໂອ້ຍ ເຈົ້າເພິ່ນໄປແລ້ວບາດນີ້ເນາະ. ໄປແລ້ວ ໄປໄກເລີຍບາດນີ້ ປາດໂທ້ ໄປສູງເລີຍເນາະ. ໂອ້ຍ ເຫຼື້ອມຕາດິ. ບັ້ງຕໍ່ໄປນີ້ເປັນຂອງທາງເຮຍຄຳໝັ້ນ ພຽນສົມບັດເນາະ ບໍລິສັດສີລາຄຳມ່ວນ. ແຂກປະທານ ແຂກທີ່ມີກຽດຕິດຕາມເບິ່ງເນາະ. ເພິ່ນກໍໄດ້ອຸປະຖຳໃຫ້ທາງນັກດື່ມກຳມະການຂອງເຮົາເປັນທີ່ຮຽບຮ້ອຍ. ບາດນີ້ເພິ່ນກໍມີບັ້ງໄຟມາຈູດບູຊານຳຄະນະກຳມະການຂອງເຮົາເນາະ. ມາຈາກແຂວງຄຳມ່ວນນີ້ແຫຼະ ກໍລູກ ມາຈາກແຂວງຄຳມ່ວນເຮົາເນາະ. ໜຶ່ງ ກໍເພິ່ນໄດ້ບັ້ງໄຟມາປະກອບ ເອົາ ບາດນີ້ ສອງ ໄດ້ນ້ຳໃຈເດ້ ປະກອບສ່ວນ 300,000 ກີບນີ້ນະ. ກໍຂໍຂອບໃຈນຳເພິ່ນເດີ ທີ່ມາອຸດໜູນອຸ້ມຊູໃນຂະບວນບຸນບັ້ງໄຟເຮົາປີນີ້ເນາະ. ທາງນີ້ກໍຈັດຫາຊິສົ່ງຄືນໃຫ້ຄືກັນ. ຍັງເພິ່ນໄປກິນນະ ເພັດສະຫວັນໄປກິນເບຍລາວ ເພິ່ນໄປເອົາມຸກດາຫານພຸ້ນ ມັນເຫິງ ມັນດົນ. ແຕ່ກິນເຂົ້າກິນນ້ຳ ເພິ່ນຍັງໄປກິນຢູ່ພຸ້ນ ທ່ານເພັດສະຫວັນ ບໍ່ທຳມະດາ. ຫົວ ເຮຍໝັ້ນເອີຍ ຫົວສີໂປໂປ ໜຶ່ງ ສີເຫຼືອງໆ ຫົວ ສອງ ສອງ ສາມ. ຢູ່ທາງໜ້າຫັ້ນເດີລູກຫຼານເອີຍ ຢູ່ທາງໜ້າຫັ້ນຈະເປັນອັນຕະລາຍໜ້ອຍໜຶ່ງໃດ໋ ຄັນພໍໄດ້ລະຈະໃຫ້ຂຶ້ນມາຢູ່ທາງຫຼັງພີ້ເນາະ. ເວລາມັນບໍ່ຈັກໄດ້ໄຫວ ມັນແຫງ ມັນຕົກອີລິກຄິກຄັກລົງໄປຫັ້ນເນາະ ຢາກເຊີນມາຢູ່ທາງຫຼັງພີ້. ມັນມີອັນນັ້ນເນາະ ຖ້າວ່າພໍໄດ້ຫັ້ນນະ ລູກຫຼານທີ່ຢູ່ທາງໜ້າຂອງວ່າການຈູດບັ້ງໄຟຫັ້ນ ລາງເທື່ອໂຊກບໍ່ດີບັ້ງໄຟຕົກຄ້າງ ມັນຈະໄປຫັ້ນໃດ໋. ເຮຍໝັ້ນກຳລັງພູນຈ້ອງເດີ ເດີ ປາໂທ້ ສຳມາເຈັບມາງາມແທ້ນັ້ນ. ວິທີການແຫຍ່ ເພື່ອປະກາດໃຫ້ພີ່ນ້ອງບ້ານເຮົາຮັບຮູ້ເນາະ ອັນນີ້ຂອງໜ່ວຍທີ 10 ເນາະ ໜ່ວຍທີ 10 ຈະຂຶ້ນສູ່ເວທີເນາະ ໄດ້ພາກັນຂຶ້ນສູ່ຫ້ອງສູ່ເວທີ ເພື່ອຈະຈູດໃຫ້ພໍ່ແມ່ພີ່ນ້ອງບ້ານເຮົາ ປະທານແຂກຜູ້ມີກຽດເຮົາຕິດຕາມເບິ່ງຕິດຕາມຊົມນຳກັນມື້ນີ້ ຖືວ່າເປັນງານໃຫຍ່ເນາະ ມາທີ່ບ້ານເຮົານີ້ວ່າເຮັດ ຢູ່ນີ້ມັນມີສອງວົງ ແລະ ວົງໂຕນີ້ ແລະກະວົງໂຕນັ້ນ ມັນແຫຍ່ກັນເລີຍລະຫວ່າງສອງວົງນີ້ ວົງກະຕິ. ເອົາ ເຊີນແຂກທີ່ມີກຽດຂອງເຮົາເດີ. ເບິ່ງເດີ ຢ້ານຂີ້ຕົມເຂົ້າຕາເດີ ໂຄສົກເອີຍ ຊິມາເບິ່ງແດ່ ເພິ່ນຊິຕໍ່ນ້ຳມາ. ເຈົ້າ ເຈົ້າ ໄດ້ນັ້ນ. ໂອ້ ຄັກແລ້ວບາດນີ້ ນ້ຳປະປາ ນ້ຳປະປາປະຈຳທ່າດິນຮັ່ງຂອງພວກເຮົາເນາະ ເພາະວ່າດຽວນີ້ປັດຈຸບັນນີ້ມັນແຫ້ງແລ້ງຫຼາຍເພິ່ນວ່າເນາະ ຫົດໄປເລື້ອຍໆ ເນາະ ເປັ່ງໄວ້ນີ້ເນາະ ທີມງານບັ້ງໄຟແສນຂອງອາຈານສູນ ອາຈານເປເພິ່ນນີ້ເນາະ ທີມງານເດີນທາງມາຈາກສະຫວັນນະເຂດເດີ ພາກສ່ວນໃດ ຄ້າຍໃດເນາະ ມາປະກາດແດ່ເດີ ປະຊາສຳພັນຕື່ມເນາະ ເພາະວ່າບັ້ງໄຟເຮົາຍັງມີຫຼາຍ ບັ້ງໄຟແສນນີ້ຮອດແລ້ວເພິ່ນວ່າເນາະ ໜ່ວຍທີເທົ່າໃດ? ລະວັງ ລະວັງເດີ ຢ່າຂຶ້ນໄປສູງກວ່າບັ້ງໄຟ ລົງມາກ່ອນເດີ ລະວັງລົງ ລົງມາ ລົງມາກ່ອນ ບໍ່ໃຫ້ຂຶ້ນໄປສູງ ບໍ່ໃຫ້ພາຂຶ້ນ ບັ້ງໄຟທີ່ວ່າບໍ່ທັນຈູດແລ້ວ ເອົາລົງມາສາກ່ອນ ເອົາລົງມາສາກ່ອນ ເອົາລົງມາ ເອົາລົງມາ ຈະຈູດເດີ ບໍ່ໄດ້ ເອົາລົງມາກ່ອນ ເອົາລົງມາກ່ອນ ເອົາລົງມາ ເອົາລົງມາ ເພາະວ່າເຮົາຊິໄປຢືນສູງກວ່າບັ້ງໄຟບໍ່ໄດ້ເນາະ ບັ້ງໄຟມັນຂຶ້ນ ລົງມາກ່ອນ ລົງມາກ່ອນ ລົງມາ ລົງມາ ເອົາບັ້ງໄຟລົງມາເນາະ ໃຫ້ຄະນະກຳມະການເພິ່ນ ໃຫ້ຊ່າງເພິ່ນ ໜ່ວຍທີເທົ່າໃດນີ້? ໜ່ວຍທີເທົ່າໃດ? ໂອ້ ໄຟຊື້ເກາະກັບໄຟຍີ່ປຸ່ນມານີ້ເນາະ ເອົາ ຂອງຂ້າມເກາະເພິ່ນວ່າເນາະ ເອົາມາທີ່ຍີ່ປຸ່ນ ຫ້າ ສີ່ ສາມ ສອງ ໜຶ່ງ ໄປ ຂຶ້ນສູ່ເວທີ ອັນນີ້ ຈູດໄປໃຫ້ພໍ່ແມ່ພີ່ນ້ອງບ້ານເຮົາເບິ່ງ ບັ້ງໄຟທີ່ວ່າຊິຈູດແຫຼະ ເອົາຂຶ້ນສູ່ຖານເລີຍເນາະ ບໍ່ໃຫ້ເອົາຂຶ້ນໄປຢູ່ຂ້າງ ອັນນ່າ ລົງມາລຸ່ມ ລົງມາລຸ່ມເນາະ ບໍ່ໃຫ້ແບກໄຟຂຶ້ນໄປເທິງ ເອົາລົງມາສາກ່ອນ ບັ້ງໄຟເຮົາ ເອົາລົງມາລຸ່ມ ເອົາລົງມາ ເອົາລົງມາ. ເຂົ້າໃນບ້ານເລີຍ ບັ້ງໄຟຕົວນັ້ນ. ຕອນນີ້ເຮົາຢູ່ທັງສອງວົງ ວົງໜຶ່ງຕົວນີ້ ແລ້ວກະ ເກີດບັ້ງໄຟຢ່າໄປຢູ່ທາງກົ້ນມັນເດີເນາະ. ກົ້ນບັ້ງໄຟບໍ່ຄືກົ້ນຄົນເດ້. ອັນກົ້ນແນວອື່ນນີ້ຢູ່ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ແຕ່ວ່າຈະໄປຢູ່ໃກ້ກົ້ນມັນບັ້ງໄຟເນາະ. ຖ້າເປັນກົ້ນບັ້ງໄຟຢູ່ສູງໆ ເອົາສັດຢູ່ສູງໆ. ເອົາ ຈັດໄປ ຈັດໄປ ບັ້ງໄຟເຮົາຈັດໄປເລື້ອຍໆເນາະ. ໂອ້ ອັນນີ້ຂຶ້ນງາມອີກເນາະ. ຢາກຕົວຂຶ້ນຫຼັງ ບໍ່ໃຫ້ສັ່ນຫຼາຍເດີ ບັ້ງໄຟເດີ ມັນຊິຫງາຍຫຼັງເນາະ. ເຫັນບໍ່ ບັ້ງໄຟຫງາຍຫຼັງນີ້. ເອົາ ຫ້າ ສີ່ ສາມ ສອງ ໜຶ່ງ ໄປ. ໂອ້ ຂຶ້ນໄດ້ຢ່າງສວຍສົດງົດງາມອີກບັ້ງໜຶ່ງເນາະ. ໂຈດໄປເລື້ອຍໆ ບັ້ງໄຟເຮົາຍັງມີຫຼາຍເນາະ ໂຈດໄປເລື້ອຍໆເດີ. ເອົາ ທີມງານບັ້ງໄຟ ພາກສ່ວນໃດ ເບິ່ງເດີ ຂີ່ລົດຂີ່ລາງເດີ ລູກຫຼານເດີ ຄ່ອຍໄປຄ່ອຍມາເດີ. ຄ່ອຍໄປຄ່ອຍມາເນາະ ຢ້ານອັນຕະລາຍ. ສະບາຍດີ ດຣີມສາວລາວ ຕິດຕາມຢູ່. ຍາວໄປ ພີ່ນ້ອງ ຍາວໄປ. ເຮີ້ຍ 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 ເຮີ້ຍ. ແລ້ວກະກອງຕຸ້ມກອງຫາງນີ້ກະບໍ່ໄດ້ຕີເລີຍ ມີແຕ່ຟ້ອນ. ມີແຕ່ຜູ້ງາມໆ ພີ່ນ້ອງ. ຂ້ອຍວ່າເຂົາເຈົ້າແຕ່ງໂຕນີ້ເປັນແຕ່ການແຕ່ງໂຕທີ່ວ່າງາມ ທີ່ວ່າເປັນເອກະລັກຂອງໃຜຂອງມັນ. ເບິ່ງຜູ້ຕີກອງນີ້ຄືຊິບໍ່ລອດແລ້ວ.